ໂອ້ຍ ເຫັນຄລິບນີ້ນະ ຮູ້ສຶກອີ່ດູຕົນ ສົງສານຜູ້ທີ່ໄດ້ຮັບຜົນກະທົບຈາກໝາກເຫັບຕົກໃນມື້ວານນີ້ ວັນທີ 22 ມີນາ 2025 ຢູ່ທີ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂດບ້ານໜອງແຕ່ງ ຈັນສະຫວ່າງ ຫຼາຍໆບ້ານ ພື້ນທີ່ອ້ອມຮອບ ຖືວ່າເຮືອນຊານຂອງພໍ່ແມ່ພີ່ນ້ອງປະຊາຊົນເຮົາໄດ້ຮັບຜົນກະທົບຢ່າງໜັກ. ມັນເປັນເລື່ອງທີ່ໜ້າເສົ້າທີ່ສຸດ. ຄວາມເສຍຫາຍເກີດຂຶ້ນທ່າມກາງທີ່ຫຼາຍຄົນບໍ່ຄາດຝັນວ່າມັນເປັນພຽງແຕ່ຝົນຈະຕົກຊື່ໆ ແຕ່ເຫດສະໃດມັນເປັນໝາກເຫັບທີ່ໃຫຍ່ແທ້ໆ ໜ່ວຍສ່ຳກຳປັ້ນກໍມີ. ສະນັ້ນສ້າງຄວາມເສຍຫາຍໃຫ້ກັບເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງປະຊາຊົນລາວເຮົາຢູ່ທີ່ເຂດບ້ານດັ່ງກ່າວ. ສະນັ້ນເຮົາເຈົ້າຂ້ອຍທຸກຄົນເອີຍ ຄົນລາວເຮົາ ເຖິງເວລາແລ້ວບໍ່? ຄົນລາວເຮົາໄດ້ຮັບຄວາມເດືອດຮ້ອນແບບນີ້ແລ້ວ ເຮົາຈົ່ງຊ່ວຍເຫຼືອເພິ່ນ. ເຮົາເຫັນລະອີ່ຕົນເພິ່ນ. ເຖິງແມ່ນວ່າເຫດການມັນຈະຜ່ານໄປແລ້ວ ແຕ່ວ່າຍັງຄົງຈະຝັງຢູ່ໃນຈິດໃຈຂອງເພິ່ນອີກນານແສນນານ. ແຕ່ວ່າໃນປັດຈຸບັນນີ້ນັ້ນ ສິ່ງທີ່ສຳຄັນທີ່ສຸດນັ້ນກໍຄື ເພິ່ນໄດ້ເປັນຜູ້ປະສົບໄພເປັນທີ່ຮຽບຮ້ອຍແລ້ວ. ເຮືອນຊານບ້ານຊ່ອງບາງຫຼັງແທບຈະບໍ່ມີຫຍັງເປັນຕາເອົາ, ບໍ່ມີບ່ອນຢູ່, ຫຼັງຄາເຮືອນເພພັງ, ເຄື່ອງຂອງເສຍຫາຍ, ຍວດຍານພາຫະນະເປ່ເພ, ມີບາງຄົນໄດ້ຮັບບາດເຈັບຈາກໝາກເຫັບຕົກໃສ່. ສະນັ້ນ ເຮົາເຈົ້າຂ້ອຍທຸກຄົນ ຈົ່ງຊ່ວຍເພິ່ນ, ຊ່ວຍໃນຍາມຍາກ. ມັນບໍ່ແມ່ນພຽງແຕ່ຄອບຄົວສອງຄອບຄົວທີ່ວ່າໄດ້ຮັບຜົນກະທົບແບບນີ້, ຖືວ່າໄດ້ຮັບຜົນກະທົບຫຼາຍໆບ້ານ ເປັນບໍລິເວນກວ້າງ. ເຮົາເຫັນນຳຄລິບກໍສາມາດຮັບຮູ້ໄດ້. ເຮົາຈົ່ງມາຊ່ວຍກັນ ພີ່ນ້ອງລາວເຮົາ. ບໍ່ຊ່ວຍກັນຍາມນີ້ ຈະຊ່ວຍກັນຍາມໃດ? ໃຫ້ກັນ, ມອບໃຫ້ກັນ ຜູ້ເລັກຜູ້ນ້ອຍ ຕາມທີ່ແຮງເຮົາມີ. ຜູ້ລະ 1000 2000 ກີບ 5000 ກີບ 10,000 ກີບ 20,000 ກີບ ໃຜມີແດ່ກໍໃຫ້ຫຼາຍ ກໍແລ້ວແຕ່ປັດໄຈ. ເຮົາຊ່ວຍເຫຼືອກັນ, ມາຊ່ວຍເຫຼືອກັນພີ່ນ້ອງ. ສະບາຍດີສຸເຈົ້າ. ອັນຝົນຕົກມື້ນີ້ເນາະ ເບິ່ງແຕ່ງເຮືອນຂອງເອື້ອຍຂ້ອຍເນາະ ໝາກເຫັບຕົກແຮງ ຫຼັງຄາຍຸບເບິດ ນ້ຳຖ້ວມເບິດເລີຍ ບໍ່ເປັນຕາເອົາຈັກຢ່າງ. ອັນນີ້ແມ່ນຢູ່ໜອງແຕ່ງ ໝົດເລີຍຫຼັງຄາເຮືອນ. ຝົນຕົກໝາກເຫັບມາບາດດຽວ ເອົາຫຍັງກໍບໍ່ທັນ. ເບິ່ງ ມິດ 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 ມິດ. ບໍ່ມີອັນເປັນຕາເອົາເລີຍສຸເຈົ້າ. ອັນນັ້ນກໍ ອັນນັ້ນໝົດ ເຂົ້າຫອມກະປຽກເຜືອກໝົດ. ໝົດເລີຍ ເຮືອນຜູ້ໃດເປັນແລ້ວສຸເຈົ້າເອີຍ. ໂອ້ຍ ໂອ້ຍ ໂອ້ຍ. ບໍ່ຄິດບໍ່ຝັນວ່າຈະມາເຈີກັບຕົວເອງເປັນຊີ້ລະເນາະ. ງ ແພງ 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 ມິດ ມິດ ເຊົາ ເຊົາລູກ ມິດ ມິດ ມິດ.